ສຳເລັດຄອກອະນຸບານໄກ່ນ້ອຍເນາະ ໄກ່ນ້ອຍເປັດນ້ອຍ ຖືວ່າສຳເລັດເນາະ. ຮຽບຮ້ອຍ ສຳເລັດ. ຕົວໄກ່ນ້ອຍເປັດນ້ອຍລົງເຂົ້າອະນຸບານໄດ້ຮຽບຮ້ອຍນະ. ແຕ່ວ່າຄອກນີ້ມີຄວາມຍາວນີ້ 3 ແມັດເນາະ 3 ແມັດ ແລ້ວຂັ້ນສອງຫ້ອງເນາະ ຫ້ອງລະແມັດ 50 ເນາະ. ລວງສູງຂອງພື້ນຄອກເນາະ ລວງສູງຂອງພື້ນຄອກເນາະ ພື້ນຄອກ ອັນນີ້ແມ່ນລວງສູງຂອງພື້ນຄອກເນາະ ຈາກໜ້າດິນຫາພື້ນຄອກໄກ່ນ້ອຍນີ້ຖືວ່າ 40 ເຊັນເນາະ 40 ເຊັນເນາະ. ບາດນີ້ລວງສູງຈາກພື້ນຄອກໄກ່ນ້ອຍນີ້ເນາະ ຂຶ້ນຫາເພດານນີ້ຖືວ່າ 40 ເຊັນຄືກັນເນາະ. ແລ້ວບາດນີ້ລວງສູງຈາກພື້ນເພດານຄອກໄກ່ນ້ອຍ ຂຶ້ນຫາຫຼັງຄາ ເບື້ອງທາງໜ້າແມ່ນ 60 ເຊັນ. ແລ້ວຕົວນີ້ເປັນເບື້ອງຫຼັງເນາະ ຈາກເພດານຄອກໄກ່ນ້ອຍຂຶ້ນມາຫາຫຼັງຄາເບື້ອງທາງຫຼັງນີ້ຖືວ່າ 30 ເຊັນ. ອັນນີ້ເປັນຄອກໄກ່ນ້ອຍ. ມາແລ້ວມາເບິ່ງລວງກວ້າງ ກີ້ເວົ້າລວງຍາວຫັ້ນ 3 ແມັດເນາະ ຫ້ອງໜຶ່ງຫັ້ນແມັດ 50. ບາດນີ້ເຮົາມາເບິ່ງລວງກວ້າງຂອງຄອກໄກ່ເນາະ ລວງກວ້າງຂອງຄອກໄກ່ນີ້ ລວງກວ້າງຂອງຄອກໄກ່ເນາະ ຢູ່ໃນ 90 ເຊັນເນາະ. ວ່າເຮົາກວ້າງຫຼາຍເຮົາກໍຍື່ນມືເຂົ້າບໍ່ເຖິງເນາະ. ໄກ່ນ້ອຍເປັດນ້ອຍເຂົ້າເນາະ ມາໃຫ້ອາຫານ ອາຫານສຳເລັດຮູບ ປະສົມກັບຮຳອ່ອນ ປະສົມກັບເຂົ້າປ່ຽນ. ໃຫ້ນ້ຳ ນີ້ໄກ່ ລູກໄກ່ລູກເປັດກິນທາງເທິງ ທາງລຸ່ມແມ່ມັນກິນ ທາງລຸ່ມແມ່ມັນກິນ. ອັນນີ້ເປັນຄອກໃຫຍ່ ເປັນຄອກໃຫຍ່ຂອງແມ່ມັນນີ້ ຂອງພໍ່ແມ່ພັນໄກ່. ນີ້ທາງໃນຄອກເນາະ ຄອກໄກ່ພໍ່ແມ່ພັນ ມີຮ້ານໃຫ້ສຳລັບນອນ. ນີ້ກໍກຳລັງຟັກຢູ່ເນາະ. ອັນນີ້ເປັນຮອກໄຂ່ ມັນຮັງໄຂ່ໃຫ້ແມ່ເນາະ. ອັນນີ້ຍັງຟັກຢູ່. ໂອ້ ອັນນີ້ຫາກໍເລີ່ມໄຂ່ໜ່ວຍໜຶ່ງນີ້ ໄຂ່ມື້ນີ້ໄດ໋ນີ້. ຟັກນີ້ ນີ້ພາບລວມຂອງສວນ. ນີ້ຄອກໄກ່. ອັນນີ້ລູກຊາຍກຳລັງເອົາຮຳເອົາເຂົ້າມາເກືອໄກ່ ເກືອໄກ່ໃຫຍ່. ລູກຊາຍກຳລັງດຸໝັ່ນ ເອົາເຂົ້າມາເກືອໄກ່ທຸກເຊົ້າທຸກແລງ. ພາບໃນສວນ. ພາບ າບໃນສວນງາມ ເບິ່ງອອກໄປທິວທັດກາງນາ. ເປັນເຮືອນ ໃສ່ມະເຂືອແລ້ວນີ້.